ທາງສຳລັບເນາະ ການກຽມພ້ອມຂອງກອງທັບໃນປັດຈຸບັນນີ້ເນາະ ທີ່ເຮົາເດີນທາງມາເຖິງມື້ເຊົ້ານີ້ ກ່ຽວກັບຫຼວງພະບາງນີ້ເນາະ ກໍຖືວ່າສົມບູນແລ້ວເນາະ ການເດີນທາງຖືວ່າປອດໄພດີ ການມາເຖິງນີ້ເນາະ ຊຸມເຮົາຈະໄດ້ມີການລົງຝຶກແອບໃນຕອນແລງໃນມື້ນີ້ເນາະ. ສຳລັບທີມຂອງເຮົານີ້ເນາະ ຖືວ່າກ່ຽວກັບນັກກິລານີ້ກໍຖືວ່າມີສີສະຫວ່ານເນາະ ຖືວ່າຍັງບໍ່ຟິດເຕັມຮ້ອຍເທື່ອ ເພາະວ່າເຈັບເນາະ ໃນນັດທີ່ຜ່ານມາຫັ້ນ ແລ້ວກໍມີແບັກຂວາຫັ້ນເນາະ ຕຳແໜ່ງໜຶ່ງກໍຍັງມີການບາດເຈັບຢູ່ ກໍຍັງຖ້າເຊັກຄວາມພ້ອມເບິ່ງໃນມື້ແລງນີ້ເນາະ. ຄາດຫວັງຫຼາຍໜ້ອຍສ່ຳໃດເກມມື້ອື່ນນີ້? ສຳລັບເກມມື້ອື່ນເນາະ ສຳລັບທີມກອງທັບເຮົາເນາະ ກໍຖືວ່າກັບທີມອິດສະຫຼະນີ້ ກໍຄວາມຄາດຫວັງນີ້ເນາະ ກໍຖືວ່າຈະພະຍາຍາມເຮັດເຕັມຮ້ອຍເນາະ ໃນການແຂ່ງຂັນຫັ້ນ ຖືວ່າເປັນນັດທີ່ວ່າສຸດທ້າຍເນາະ ຖືວ່າຕັດສິນເຖິງວ່າແຊ້ມຫັ້ນເນາະ. ກໍໂດຍລວມກໍຜົນງານຂອງພວກເຮົາກໍຖືວ່າຫຼິ້ນໄດ້ດີເນາະ ຖືວ່ານ້ອງຫຼິ້ນໄດ້ຕາມເກມຫັ້ນ ກໍໃນມື້ອື່ນນີ້ກໍຊິພະຍາຍາມເຕັມທີ່ເນາະ ຫຼິ້ນຜົນອອກມາຄືສະໄຕກອງທັບແຫຼະເນາະ ກໍໃຫ້ປະຊາຊົນ ຫຼືວ່າຜູ້ຊົມຫັ້ນລໍເຊຍແນ່ນອນວ່າເຕັມຮ້ອຍແນ່ນອນເນາະ ໃສ່ເຕັມຮ້ອຍແນ່ນອນເນາະ ແຕ່ບໍ່ມີຕ້ານເນາະ. ມາຮອດປັດຈຸບັນນີ້ເນາະ ການກຽມຄວາມພ້ອມຂອງຂ້າພະເຈົ້າ ສ່ວນໂຕຂ້າພະເຈົ້າຖືວ່າ 100% ເນາະ ທີ່ຜ່ານມາກໍຖືວ່າເຮົາກໍກຽມຄວາມພ້ອມມາດີຢູ່ແລ້ວເນາະ. ສຳລັບນັດສຸດທ້າຍມື້ອື່ນຂອງການແຂ່ງຂັນນີ້ ພວກເຮົາມີເທົ່າໃດ ພວກເຮົາໃສ່ເບິດແນ່ນອນເນາະ ມ່ວນແນ່ນອນມື້ອື່ນ. ສຳລັບເພື່ອນຮ່ວມທີມນີ້ກໍຖືວ່າບາງຄົນກໍຖືວ່າມີການບາດເຈັບເນາະ ແຕ່ວ່າສ່ວນຫຼາຍກໍຟິດເຕັມຮ້ອຍລະສ່ວນຫຼາຍ. ສຸດທ້າຍນີ້ເນາະ ຝາກເຖິງແຟນບານກອງທັບ FC ຫຼືວ່າແຟນບານອິດສະຫຼະເນາະ ຫຼືວ່າຊາວແຂວງຫຼວງພະບາງເນາະ ໃຫ້ເຂົ້າມາຊົມມາເຊຍໃນນັດມື້ອື່ນເນາະ ໃຫ້ຫຼາຍໆ ເພື່ອເປັນກຳລັງໃຈນັກກິລາເນາະ. ຂໍຂອບໃຈ. ທາງຜູ້ຝຶກເຊີນຊວນແຟນບານ ແລະ ໄອດອລຂອງກຳລັງເນາະ ມາຊົມມາເຊຍທີ່ວ່າຢູ່ຫຼວງພະບາງ ຫຼືທາງບ້ານ ໃຫ້ສົ່ງກຳລັງໃຈ. ສຳລັບຝາກເຖິງກອງເຊຍແຫຼະເນາະ ທົ່ວປະເທດເນາະ ພິເສດກໍແມ່ນຢູ່ຫຼວງພະບາງເຮົາເນາະ ເປັນເຈົ້າບ້ານນີ້ເນາະ ກໍຢາກໃຫ້ເຂົ້າມາຊົມມາເຊຍຫຼາຍໆເນາະ ເພາະວ່າເປັນຂັນທີ່ສຳຄັນ ແລ້ວກໍເປັນກຽດສັກສີຂອງບານເຕະຂອງເຮົາເນາະ. ໂຕນີ້ຢາກໃຫ້ເຂົ້າມາຊົມມາເຊຍ ແລ້ວກໍຢູ່ທາງໄລຟ໌ສົດຕ່າງໆ ຜູ້ທີ່ມາບໍ່ໄດ້ກໍໃຫ້ຕິດຕາມຊົມມາເຊຍ ໃຫ້ກຳລັງໃຈ ໂດຍລວມແລ້ວກໍພັດທະນາວົງການບານເຕະຂອງເຮົາ ກ້າວສູ່ລະດັບສາກົນ. ຂໍຂອບໃຈ. 뭐 이제 한 경기에 우승이 있는데 어느 팀이든 물러설 수 없는 그런 거니까 선수들이나 우리 스태프나 또 팬들도 마찬가지고 최대한의 우승을 향한 그런 마음들로 준비돼 있다고. ນັດສຸດທ້າຍແລ້ວເນາະ ເຮົາມາຮອດຈຸດນີ້ເພື່ອນັດນີ້ແລະນັດມື້ອື່ນ. ເຮົາກໍມີນັດທີ່ຍາກນຳ ນັດທີ່ງ່າຍນຳ ແຕ່ວ່າອົດທົນມານຳ ເປັນອັນໜຶ່ງອັນດຽວກັນ ຕັ້ງແຕ່ຫົວໜ້າຄູຝຶກລົງມາຮອດຄິດແມນເນາະ ນັກກິລາກໍແນ່ນອນ ແລ້ວເຊື່ອວ່າທຸກຄົນຢູ່ໃນທີມຮູ້ຄວາມສຳຄັນຂອງນັດມື້ອື່ນ ແລະ ຊິເຕັມທີ່ໃນເກມ. 뭐 여러 번 붙어봤지만 뭐 또 내일은 또 그냥 일반 뭐 리그의 큰 경기가 아니고 결승이니까 어느 팀이 좀 낮고 좋고 그 영향보다는 내일 어떻게 한 선수들이나 어떤 마음이 가장 중요할 것 같다고. 그래서 뭐 그 마음을 저희가 군인 팀보다 더 앞서야지 우리가 이길 수 있다고 생각을 하고. ທີມກອງທັບນີ້ເປັນທີມທີ່ເຮົາເຈີກັນທຸກປີເນາະ ສາມສີ່ເທື່ອ ທຸກປີກໍເຈີກັນຫຼາຍເທື່ອແລ້ວ ແລະ ທີມທີ່ບໍ່ເສຍງ່າຍ ລະບົບຮັບບານດີທີ່ສຸດໃນລີກບໍ ໃນປະເທດ. ແຕ່ວ່ານັດມື້ອື່ນນີ້ຊິບໍ່ກ່ຽວກັບສະກໍທີ່ຜ່ານມາ, ນັດມື້ອື່ນຊິບໍ່ກ່ຽວກັບໃຜມີແທັກຕິກດີກວ່າ, ນັກກິລາໃຜເກັ່ງກວ່າເນາະ, ມີແຕ່ໃຜມີໃຈສູ້ຫຼາຍກວ່າເນາະ. ແປວ່າທາງດຽວເຮົາຊິຊະນະກອງທັບໄດ້ກໍໃຈສູ້ເຮົາ, ຈິດໃຈເຮົາກໍຕ້ອງຊະນະຈິດໃຈຂອງ ສຳລັບຄວາມພ້ອມໃນມື້ອື່ນ ກະມື້ອື່ນເປັນນັດຊິງແນ່ນອນແຫຼະ, ເຮົາກະພັກຜ່ອນເຕັມທີ່ ແລ້ວກະໃຫ້ນ້ອງທຸກຄົນກະ ຄວາມໝາຍວ່າກຽມທີມກະເຕັມທີ່, ກະຄິດວ່າມື້ອື່ນໃຫ້ນ້ອງທຸກຄົນອາດຈະພ້ອມເຕັມທີ່. ສຳລັບຄູ່ແຂ່ງເຮົາໃນນັດຊິງເນາະ ກະຮູ້ຢູ່ວ່າກອງທັບເຂົາກະມີແຕ່ນັກເຕະລາວ ເພາະວ່າເຂົາກະຫຼິ້ນນຳກັນດົນ, ແຕ່ວ່າ ກະຊິພະຍາຍາມເຕັມທີ່ເນາະ ເພາະວ່າດ້ວຍສະພາບເດີນ ແລ້ວກະສະພາບອາກາດທີ່ເຮົາແຂ່ງໄວເນາະ ແຂ່ງບ່າຍ 2 ກະຄິດວ່າຊິເປັນບັນຫາທັງສອງທີມ ແຕ່ກະເຮົາກະຊິພະຍາຍາມຫຼິ້ນໃນຮູບແບບຂອງທີມເຮົາ. ຢາກຂໍເຊີນຊວນແຟນບານເນາະ ທັງທີ່ຢູ່ບ້ານ ຢູ່ທາງອິດສະຫຼາ ຫຼືວ່າຢູ່ຫຼວງພະບາງ ກະຢາກໃຫ້ເຂົ້າມາຊົມມາເຊຍ ແລ້ວກະມາເປັນກຳລັງໃຈໃຫ້ນັກເຕະຂອງພວກເຮົາ ແລ້ວກະຫວັງວ່າມື້ອື່ນເຮົາຈະເອົາແຊ້ມຝາກແຟນບານໃຫ້ໄດ້. 네, 팬들 오늘 지금까지 또 수산컵 함께 해주셔서 결승까지 왔습니다. 함께 해주셨던 팬들의 마음이 저희 이관왕을 원하실 텐데 그걸 할 수 있도록 저희가 최선을 다하겠습니다. ກ່ອນທຸກຢ່າງຂອບໃຈແຟນບານຂອງສະໂມສອນອິດສະຫຼານຳ ແລະ ແຟນບານໃນປະເທດທີ່ຮັກເຕະບານນຳເນາະ. ມື້ອື່ນກໍເປັນນັດສຳຄັນ ເຮົາກໍຊິພະຍາຍາມທີ່ສຸດເນາະ ຕັ້ງແຕ່ໂຄ້ດຂຶ້ນມາ ລົງມາຮອດນັກກິລາທຸກຄົນຊິເຕັມທີ່ເພື່ອຕອບແທນແຟນບານທີ່ຕິດຕາມເຮົາມາຕະຫຼອດ. ແລ້ວຫວັງວ່າຖ້າເຮົາເປັນອັນໜຶ່ງອັນດຽວກັນ ແລ້ວຈິດໃຈເຮົາສູ້ ເຮົາຊິຍົກຂັນເພື່ອກອງເຊຍເຮົາໄດ້. ຂໍຂອບໃຈ.